ບັນດານັກຮຽນອຸດົມລຸ້ນເຈັດຂອງແຂວງ ມາຖ່າຍຮູບຮ່ວມກັນ ຢ່າຟ້າວເມືອເດີ. ຈັ່ງຊັ້ນກະນັກຮຽນອຸດົມລຸ້ນເຈັດເດີ ຂຶ້ນບັນທຶກພາບ ຂຶ້ນບັນທຶກພາບພະເມນເນາະ. ນັກຮຽນອຸດົມລຸ້ນເຈັດ ຂຶ້ນບັນທຶກພາບຢູ່ທີ່ໜ້າໂລງສົບ ເຊີນເລີຍ. ອາຈານ ກໍຂໍຂອບໃຈນຳນັກຮຽນອຸດົມລຸ້ນເຈັດເດີ ທີ່ໄດ້ຮ່ວມບັນທຶກພາບເປັນໝູ່ຄະນະເນາະ. ຂໍຂອບໃຈເທື່ອໜຶ່ງທັງນັກຮຽນອຸດົມລຸ້ນເຈັດທີ່ຜ່ານມາກີ້ ບັນທຶກພາບໄວ້ເພື່ອທີ່ລະລຶກໄວ້. ຂໍຂອບໃຈເດີ ທາງແມ່ສາຍບຸນ ທີ່ໄດ້ຟອດໜ້າໄຟເພື່ອສູ່ດວງຈິດວິນຍານຂອງແມ່ຄຳພູທອນ ຊໍທະນະວົງສາ ເປັນຄັ້ງສຸດທ້າຍ ທີ່ໄດ້ຮ່ວມທຸກຮ່ວມສຸກ ຮ່ວມກິດຈະກຳກັນມາໄລຍະຜ່ານມາ. ນອກຈາກພວກເຮົາໄປແລ້ວ ກະ ລະລຶກເຖິງຄຸນງາມຄວາມດີທີ່ເພິ່ນສ້າງໄວ້ ກັບໝູ່ຄະນະນຳແມ່ສາຍບຸນທຸກໆທ່ານເນາະ ທີ່ໄດ້ບັນທຶກພາບໄວ້ລ່ວງໜ້າກໍໄດ້ເນາະ ແມ່ສາຍບຸນເຂົ້າບັນທຶກພາບໄປ ແລ້ວກໍບັນທຶກພາບໜ້າໂລງສົບໄປ ນິມົນ ນິມົນເດີ ແມ່ສາຍບຸນທຸກຮູບທຸກອົງ. ເພາະຊັ້ນຜູ້ຂາຍນາມຕາງໜ້າຄອບຄົວ ຊ.ຊະນະວົງສາ ກໍຂໍເຊີນບັນດາຍາດຕິພີ່ນ້ອງກັບຕາເຮືອນເຈົ້າພາບອີກເດີພີ່ນ້ອງເອີຍ ກັບໄປອຸ່ນໄປອາຍ ໄປໃຫ້ກຳລັງໃຈຄົນສູນເສຍໃນຄອບຄົວພຽງເນາະ ທາງເຈົ້າພາບມີນ້ຳມັນເຢັນ ບັນດາແຂກບັນດາທ່ານເຮົາດື່ມພີ່ນ້ອງເອີຍ. ຈັນທະນາເອີຍ ໂອ້ຍ ໂອ້ຍ ແມ່ນຫຍັງ ເພິ່ນເວົ້າວ່າຜູ້ໃດຂາຍນ້ຳມາໃຫ້ແມ່ສາຍບຸນນີ້ເດີ ຈະເປັນລົມເລີຍວ່າຊັ້ນ. ເກີດມາແລ້ວມີເກີດແກ່ເຈັບຕາຍເດີ ຜູ້ໃດກໍຄືດຽວ ຜູ້ພອນກັບຜູ້ບໍ່ພອນກໍຄືກັນ.